ເບີໃຫ້ເພິ່ນເບິ່ງຢູ່ໄດ້ບັດ ຄືຊິມັນຖືກຢູ່ດອກ ເບີ 4 ລອງເບິ່ງ 4 ເອົາ ໂອ້ ໜັກຂຶ້ນເນາະ ບໍ່ທຳມະດາ ໄດ້ບໍ່ ໄດ້ບໍ່ ມາ ມາ ໄດ້ບໍ່ ມາ ຈຸ່ມເລີຍ ຈຸ່ມເນາະ ໜັກຈຸ່ມເນາະນີ້ເນາະ 18 ໂລ ຮະ 18 ໂລບໍ່ຄື 20 ໂລ 18 ໂລມາໂລ 18 ໂລມັນຄືໜັກແທ້ເນາະ ເນາະ ມັນບໍ່ແມ່ນນະ 18 ພີ່ນ້ອງເອີຍ ມັນເປັນຮອຍບາງໆ ເດີ ຂໍອະນຸຍາດເດີເນາະ ໂດຍ ເຫັນບໍ່ ມັນບາງເນາະ ມັນບາງ ເຮົາກໍຕ້ອງທາກະດີ ມັນໄດ້ແຕ່ລຳດຽວເດ້ ໄດ້ແຕ່ລຳດຽວ ຫຼາຍຢູ່ເນາະ ມີແຕ່ວ່າກະວ່າພໍຢູ່ບັດນີ້ເນາະ ໂດຍ ກະວ່າພໍຢູ່ ມານັ່ງຄຸຍກັນກ່ອນສັກເລັກສັກໜ້ອຍພີ່ນ້ອງເອີຍ ກໍແລ້ວດຽວມື້ໜ້າ ມື້ໜ້າກໍຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ຝັ່ງໄທຝັ່ງລາວ ທັງຕ່າງປະເທດພີ່ນ້ອງເດີ ພົບກັບບ່າວຈິດຄືເກົ່າເຊັ່ນເດີມເນາະ. ມື້ນີ້ວັນນີ້ຢູ່ທີ່ເຮືອນນ້ອງຖ້ວຍທອງ ມື້ນີ້ກໍໄດ້ ທາງຊ່າງແກ້ວມາແລ້ວເນາະ ຊ່າງແກ້ວເອີຍ ໂອ້ຍ ມານີ້ ມານີ້ ມາ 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 ພໍດີມາແຕ່ໃສກໍ ວັດ ມາແຕ່ວັດບໍ່? ໂດຍ ສະບາຍດີ ສະບາຍດີ ສະບາຍດີ. ຫຼາຍມື້ຫຼາຍວັນເປັນໃດ ຫຼິ້ນສົງການ ສະໜຸກບໍ່? ຫຼິ້ນສົງການນະບໍ່? ໂດຍ ຄິດກ່ອນເດີ ເຮົາໄດ້ຫຼິ້ນບໍ່? ໂອ້ ບໍ່ໄດ້ໄປເດ້ ບໍ່ໄດ້ໄປ ບໍ່ໄດ້ໄປ ມີແຕ່ແບບໄປສົ່ງ ບໍ່ ພໍ່ກັບແມ່ ບ້ານນັ້ນບ້ານນີ້ແຫຼະ ພໍ່ທາງບ້ານປາໄລ ພໍ່ກັບແມ່ທາງເຮືອນເຮົາພ້ອມ ແລ້ວກໍໄປທາດອິງຮັງ ໄປວັດດຽວໜຶ່ງປີ ເລື່ອງໄປຫຼິ້ນໄປທ່ຽວກໍບໍ່ໄດ້ໄປ. ອັນນີ້ກໍໄປສອງບ້ານ ໄປສອງບ້ານບໍ່? ເມືອບ້ານເຈົ້າຂອງ ແລ້ວກໍເລີຍປົວແປງທາດ ແປງທາດ ຫົດສົງທາດພໍ່ແມ່ ອໍ ທຳບຸນທາງນັ້ນແດ່ ທຳບຸນເນາະ ແລ້ວກໍມາຫົດສົງທາດພະນົມນ້ອຍ ໂອ້ ມາທາງທາດພະນົມນ້ອຍ ໂດຍ ກໍພໍດີແບບພາກັນບໍ່ໄດ້ຫຼິ້ນນະ ພໍດີພາກັນມ່ວນກັນຢູ່ທີ່ເຮືອນບ່າວແສນເພິ່ນເລັກໆນ້ອຍໆ ພີ່ນ້ອງເອີຍເນາະ ບໍ່ໄດ້ໄປຫຼິ້ນປະປຸງປະແປ້ງສາດນຸ່ງສາດນ້ຳຄືເຂົາເຈົ້າດອກ ມ່ວນຊື່ນນຳເຮືອນນຳຊານເລັກໆນ້ອຍໆ ວ່າຊັ້ນ ນຳກິນເນາະ ນ້ອງສາລາ ພີ່ນ້ອງເອີຍ ໃຫ້ນ້ອງເສືອທອງເດ້ ນ້ອງເສືອທອງໄປວຽກຍັງບໍ່ທັນມາ ຍັງບໍ່ທັນມາເນາະ ໂດຍ ພໍດີເລີຍ ມື້ນີ້ກະຊື້ສີມາເດີເນາະ ຊື້ສີມາໃຫ້ກັບທາງນ້ອງເພິ່ນ ເພິ່ນທາ ພໍດີເພິ່ນເວົ້າວ່າ 1.7 ລ້ານເນາະ 1.7 ລ້ານແຫຼະ ເພິ່ນຫຼຸດໃຫ້ ເງິນຂອງທາງເຈົ້າແມ່ເພິ່ນກໍເລີຍພໍເລີຍ ເພາະວ່າເງິນທາງເຈົ້າແມ່ເພິ່ນນະ 1.5 ລ້ານ ດີ ດີ ພໍຄືຊັ້ນເປັນໜີ້ເນາະ ແມ່ນ ຊັ້ນເປັນໜີ້ ພໍດີເລີຍ 1.5 ລ້ານ ກະຄືວ່າແຫຼະພີ່ນ້ອງເອີຍເນາະ ພໍດີເປັນສີນັ້ນເນາະ ເປັນສີຂາວ ເປັນສີຂາວ ແລ້ວກະສີຫຍັງເກາະ ສີເທົາ ສີເທົາເນາະ ສີເທົານີ້ດຽວຊິໄປເບິ່ງກ່ອນເນາະ ວ່າເປັນຈັ່ງໃດ ໄປໆ ຊະພີ່ນ້ອງເອີຍ ພີ່ນ້ອງເອີຍ ໂອ້ ທາງນ້ອງຊະດາ ເອົາ ສະບາຍດີ ສະບາຍດີເນາະ ຢູ່ໃສແດ່ຊຸມື້ນີ້ ວຽກ ຍັງເຫຼືອແຕ່ປະຕູໂຂງລະ ຍັງຢູ່ກັບປະຕູໂຂງຢູ່ເດ ໂດຍ ເພາະວ່າມຸງແລ້ວພາຍໃນ 2 ມື້ ມຸງແລ້ວກໍຍັງເຫຼືອແຕ່ລົບ ລົບນີ້ກໍ ໂອ້ ໄດ້ໃຊ້ທຶນຮອນຫຼາຍເຕີບ ລົບ ລົບນະ ໂດຍ ພໍແລ້ວບໍ່ງົບໃນນັ້ນໃນນີ້ ກໍຍັງບໍ່ທັນມີ ເພາະວ່າໄດ້ຊື້ດິນຈີ່ແດ່ ແລ້ວກໍຊື້ຢຽບແມ່ພິມຂີ້ນອກຂີ້ນາກແດ່ ໂອ້ໂຫ ຍັງຫຼາຍເນາະ ຫຼາຍ ຍັງຫຼາຍ ຍັງຫຼາຍ ຂັ້ນຕອນລົບນີ້ແຫຼະຍາກ ໃສ່ຂີ້ນອກຂີ້ນາກແດ່ ແຕ່ກີ້ກໍມີ ຜູ້ໃຫຍ່ເພິ່ນຖາມຢູ່ພີ່ນ້ອງເອີຍເນາະ ໂສຟາ ແຕ່ວ່າໃນເລື່ອງຍ້ອຍໂສຟາເປັນຈັ່ງໃດເນາະ ທາງ ຟັງເບິ່ງເນາະ ຟັງເບິ່ງ ຟັງເບິ່ງໄປເລື້ອຍ ໆ ເພາະວ່າມັນຍັງບໍ່ແລ້ວເດ້ ຍັງບໍ່ແລ້ວເນາະ ຍັງບໍ່ແລ້ວ ແລ້ວກ່ອນຄ່ອຍວ່າກັນ ຈັ່ງຄ່ອຍວ່າກັນພີ່ນ້ອງເອີຍ ໄປຊະໄປເນາະ ມີແຕ່ວ່າດຳເນີນການໂຕທີ່ກຳລັງເຮັດຢູ່ຫັ້ນແຫຼະເນາະ ແມ່ນບໍ່? ໄປໆ ຊະພີ່ນ້ອງເອີຍ ໃກ້ຊິໄດ້ແລ້ວລະ ໃກ້ຊິໄດ້ແລ້ວບໍ່? ໂດຍ ວ່າມື້ສອງມື້ ສອງມື້ ສອງມື້ເນາະ ພໍດີ ເບິ່ງກ່ອນ ເອົາເບີໃຫ້ເພິ່ນເບິ່ງຢູ່ໄດ້ບໍ່? ຄືຊິຖືກຢູ່ດອກ ເບີ 4 ລອງເບິ່ງ 4 ເອົາ ໂອ້ ໜັກຂຶ້ນເນາະ ບໍ່ທຳມະດາ ໄດ້ບໍ່ ໄດ້ບໍ່ ມາ ມາ ໄດ້ບໍ່ ມາ ຈຸ່ມເລີຍ ຈຸ່ມເນາະ ໜັກຈຸ່ມເນາະນີ້ເນາະ 18 ໂລ ຮະ 18 ໂລ ບໍ່ຄື 20 ໂລ 18 ໂລ ວ່າໂລ 18 ໂລ ມັນຄືໜັກແທ້ເນາະ ເນາະ ມັນບໍ່ແມ່ນນະ 18 20 ໂລ ຫຼືຈັກ 20 ໂລ 18 ລິດເນາະ 18 ລິດ 18 ລິດຄືໜັກແທ້ຊະ ບໍ່ ສີ ຮະ ເປັນນ້ຳສີ ເປັນນ້ຳສີບໍ່? ມັນຄືວ່າແລ້ວ ເຮົາຍໍ 18 ໂລກໍໜັກເຕີບເດ້ເນາະ ໂອ້ເນາະ ໂອ້ໂធ 18 ຕິ 20 ລິດຍັງບໍ່ໜັກກວ່າເນາະ ນ້ຳ ໂອ້ ໜັກແລ້ວເນາະ ບໍ່ ແຕ່ມັນໜັກກວ່ານ້ຳເດ້ນະ ນ້ຳກິໂລ ກິໂລມັນວັດກັນໄປເດ້ເນາະ ມັນວັດກັນໄດ້ຊະຕິ ວ່າສ່ຳກັນ ສ່ຳກັນ ສ່ຳກັນເນາະ ເພາະວ່ານ້ຳກະ 18 ລິດກັບ 18 ໂລຄືກັນ 4 ກັບ 18 18 ກັບ 18 ແລ້ວມັນສ່ຳກັນຫັ້ນແຫຼະ ມີແຕ່ວ່າມັນ ມັນຕ່າງກັນໄປເດ້ ຕົວນີ້ມັນແຂງກວ່າ ຕົວນັ້ນມັນ ຄືໜັກຈົມເນາະ ໜັກຈົມເພາະວ່າລິດສ່ຳກັນເນາະ ມີແຕ່ວ່າສ່ວນງົບໃນການຊື້ສີນີ້ຄືເບິດແລ້ວເນາະ ເບິດແລ້ວ ໂດຍ ຄືເຮົາວ່າແຫຼະ ອັນນີ້ຄືເປັນງົບຂອງທາງຕາແມ່ເພິ່ນ ພີ່ນ້ອງເອີຍເນາະ ທາດຳນີ້ເດ້ ມັນບໍ່ ແມ່ນ ທາດຳກ່ອນ ມັນຍັງບໍ່ລະອຽດປານໃດ ກັບຕົວທາງໃນພ້ອມເດ້ ບໍ່ໃຊ່ ສີທາງໃນສີຂາວ ຍັງຫຼາຍຫ້ອງຢູ່ເນາະ ແມ່ນບໍ່? ໂດຍ ກັບນ້ອງເພິ່ນທາແບບຮູບດຽວໄປຫັ້ນນະ ພີ່ນ້ອງເອີຍເນາະ ບໍ່ໄດ້ອັນນ່າ ທາດຳຫຼາຍ ແບບວ່າຍັງເຫັນອັນນ່າຮອຍປູນຢູ່ຫັ້ນນະເນາະ ແມ່ນ ສ່ວນໃນເລື່ອງງົບໃນການທາປະຕູນີ້ຍັງບໍ່ທັນມີເດີເນາະ ຍັງບໍ່ທັນມີ ມີແຕ່ວ່າເອົາຕົວນີ້ໄປກ່ອນ ທາຕົວນີ້ໄປ ສ່ວນອື່ນໆນີ້ແລ້ວຈັ່ງວ່າກັນເນາະ ໂດຍ ຖ້າວ່າມີງົບເພີ່ມເຕີມ ເຮົາກໍຊິມາບອກ ຫຼືວ່າມາແຈ້ງເນາະ ໂດຍ ມີແຕ່ວ່າເອົາຕົວນີ້ໄປກ່ອນ ພີ່ນ້ອງເອີຍ ຍັງຫຼາຍຢູ່ເດ້ ໄປ ໄປເບິ່ງກ່ອນ ໄປເບິ່ງທາງໃນກ່ອນ ເບິ່ງທາງໃນກ່ອນ ໂອ້ ຄັກ ມີແຕ່ໃນວັດທີ່ເຮັດງານດຽວນີ້ເນາະ ໂດຍ ໂດຍ ສະບາຍດີ ບ່າວແສນ ໂອ້ ເປັນຄັ້ງທີສອງແລ້ວ ເຊີນ ເຊີນ ເຊີນເນາະ ກັບຕົວນີ້ນີ້ຕ້ອງເຮັດຊະແລ້ວບັດນີ້ເນາະ ໂດຍ ໂດຍ ເຮັດແລ້ວກໍຈັ່ງທາມັນ ບັດນີ້ເຫັນບໍ່ ມັນຍັງເປັນຮອຍຫຍາບໆຢູ່ ພີ່ນ້ອງເອີຍ ເຫັນບໍ່ ຕ້ອງທາຂຶ້ນອີກເນາະ ຕົວນີ້ຍັງເນາະ ແມ່ນບໍ່? ແມ່ນ ຍັງກໍເລີຍ ອັນນີ້ຢູ່ ພີ່ນ້ອງເອີຍ ມັນເປັນຮອຍບາງໆ ເດີ ຂໍອະນຸຍາດເດີເນາະ ໂດຍ ເຫັນບໍ່? ມັນບາງເນາະ ມັນບາງ ເຮົາກໍຕ້ອງທາຂຶ້ນອີກ ມັນໄດ້ແຕ່ລຳດຽວເດ້ ໄດ້ແຕ່ລຳດຽວ ອັນນີ້ມັນແມ່ນຮອງພື້ນນີ້ເນາະ ແມ່ນບໍ່? ແມ່ນ ຮອງພື້ນບໍ່? ຮອງພື້ນ ແມ່ນ ໂອ້ ອັນນີ້ທາແທ້ ຂະໜາດນີ້ ໂອ້ຍ ໂອ້ຍ ຍັງຫຼາຍເນາະ ນີ້ສີຮອງພື້ນນີ້ຊື່ນີ້ເນາະ ໂດຍ ຕ້ອງທາສີຂາວ ຕົວນີ້ກໍສີນັ້ນແລ້ວນີ້ເນາະ ແມ່ນບໍ່? ລົງສີຕົວນັ້ນແລ້ວ ຍັງຢູ່ເດ້ ສີຂາວແລ້ວນີ້ເນາະ ແມ່ນບໍ່? ໂດຍ ສີຂາວ ສີແທ້ແລ້ວ ສີແທ້ແລ້ວພີ່ນ້ອງ ແຕ່ວ່າຍັງສີບາງໆຢູ່ເນາະ ໂດຍ ບາງໆຢູ່ເດ້ ນ້ອງທາຢາກຂະຫຍາຍໄວ້ ລາວວ່າໃຫ້ມັນທົ່ວແລ້ວ ເພິ່ນເຫັນບໍ່ ຕາມຫຸ້ງຕາມແຈເນາະ ໂດຍ ຕາມແຈຍັງບໍ່ທັນໄດ້ດຳຄືນພີ່ນ້ອງເນາະ ຍັງບໍ່ໄດ້ເກັບລາຍລະອຽດ ຍັງບໍ່ເກັບລາຍລະອຽດ ແຕ່ວ່າຟືນໄຟນີ້ຍັງມາຕໍ່ຢູ່ທີ່ເຮືອນນ້ອງກ່ອນເນາະ ແມ່ນບໍ່? ໂດຍ. ເຮືອນນ້ອງຖ້ວຍທອງນີ້ ໄຟນີ້ຍັງບໍ່ໄດ້ມີເດ້ພີ່ນ້ອງ ມີແຕ່ຕໍ່ມາແຕ່ເຮືອນນ້ອງໄຊລາ. ເວລາເຮົາສຽບແບບໝໍ້ນ້ຳຮ້ອນມາຫຍັງກະໄຟເຕືອນເດ້. ເຕືອນບໍ່? ເຕືອນສາຍນ້ອຍເດ້. ແບບໃດ? ດັງແມັບໆເລີຍ. ອໍ ແບບໄຟອ່ອນ. ແບບໄຟອ່ອນ. ສາຍນ້ອຍ ສາຍນ້ອຍໃຊ້ບໍ່ໄດ້ ມັນໄດ້ໄຕ້ຊື່. ໄຕ້ໄດ້ຢູ່. ເປີດລົງໄດ້ໄວໆນະ. ພີ່ນ້ອງເອີຍເນາະ ໂອ້ ຍັງຫຼາຍຢູ່ເນາະ ມີແຕ່ວ່າກະວ່າພໍຢູ່ບັດນີ້ເນາະ. ໂດຍ. ກະວ່າພໍຢູ່. ມານັ່ງຄຸຍກັນເພິ່ນສັກເລັກສັກໜ້ອຍພີ່ນ້ອງເອີຍ. ບໍ່ໄດ້ ດຽວມື້ໜ້າກໍຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ເຮົາຊິມາເລີ່ມເບິ່ງວ່າ ທາງນ້ອງເພິ່ນຊິທາມື້ໃດ ລົງມືມື້ໃດ. ທາງຊ່າງແກ້ວວ່າຊິເລີ່ມມື້ໃດຊະ? ມື້ອື່ນ. ມື້ອື່ນບໍ່? ມື້ອື່ນຄັນວ່າໄດ້ວຽກທາງນີ້ ດຽວຊິແວະອັນນ່າມາອັບເດດເບິ່ງ. ນ້ອງຫຼ້າລະກຳລັງວ່າຊິກໍ່ເສົາມື້ນີ້. ກໍ່ເສົາໃສ? ແຕ່ວັດແຫຼະ ວ່າຊິປະສົມປູນກໍ່ເສົາ. ກໍ່ເສົາເຮືອນເຈົ້ານີ້? ໂດຍ. ໂຕເສົາໂซ่ນະ? ໂດຍ. ໂອ້ ກໍ່ໄດ້ໜ້ອຍດຽວ. ດຽວຊິໄປເບິ່ງນຳ. ກໍ່ໄດ້ ເລີ່ມກໍ່ແລ້ວ. ເລີ່ມແລ້ວ. ກໍ່ແຕ່ມື້ນັ້ນພຸ້ນ ພໍດີສົງການເລີຍຢຸດເລີຍ. ດຽວຊິໄປເບິ່ງເປັນຈັ່ງໃດ. ມີແຕ່ເຮືອນນ້ອງຖ້ວຍທອງນີ້ ດຽວໃຫ້ທາສີແລ້ວເບິດກ່ອນ ດຽວມັນຊິອອກມາແບບໃດເນາະ. ໂດຍ. ຖືວ່າໂອເຄເລີຍເດ້ພີ່ນ້ອງເອີຍ. ກະພໍດີມີງານຢູ່ ຫາກດຽວຟັງເບິ່ງຄຸຍກັນກ່ອນວ່າ ລົງໂຕກ່ອນວ່າຊິບອກກັບທາງຊ່າງແກ້ວກັບນ້ອງໄຊລາວ່າຮັບເຮັດບໍ່ ວ່າຊັ້ນນະ. ຢູ່ບ້ານໃດ? ວ່າໃນເລື່ອງ ຄືວ່າແຫຼະພີ່ນ້ອງເອີຍ ແລ້ວກ່ອນ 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 ແລ້ວຊິອັນນ່າ ເປັນເລື່ອງກ່ອນເນາະ. ແມ່ນໆ ດຽວມື້ໜ້າ ມື້ໜ້າ ເພາະວ່າເຮົາຍັງບໍ່ໄດ້ອັນນ່າຄຸຍກັນເດ້. ໂດຍ. ກໍເລີຍຖາມເບິ່ງກ່ອນວ່າຊັ້ນວ່າ ດຽວນີ້ເຮັດງານໃສນຳແດ່ວ່າຊັ້ນນະ. ມີແຕ່ເຮືອນນີ້ບໍ່? ເຮືອນ ມີແຕ່ວັດເນາະ. ໂດຍ. ມີແຕ່ວັດ. ໄປຊັ້ນພີ່ນ້ອງເອີຍເນາະ ກໍຖືວ່າໃນເລື່ອງຂອງສີທາເຮືອນທາຊານນີ້ ບໍ່ຈິດຊື້ມາແລ້ວພີ່ນ້ອງເອີຍເນາະ ມີແຕ່ຊິໃຫ້ກັບທາງນ້ອງໆເພິ່ນທາເບິ່ງ ເພາະວ່າ ໝານີ້ ຈັກໝາໃຜ? ເອົ້າ ຊ່າງວ່າແທ້. ບໍ່ແມ່ນໝາເຈົ້າຂອງເດ້. ບໍ່ແມ່ນບໍ່? ບໍ່ແມ່ນໝານ້ອງດາວບໍ່? ບໍ່ແມ່ນ. ມາຕັ້ງແຕ່ມື້ກ່ອນ. ມາປ້າ ມາຢູ່ນີ້ເລີຍ. ບໍ່ໄດ້ເມືອເລີຍເດ້. ເອົາແລ້ວ ເປັນໝາເຮົາແລ້ວຊັ້ນ. ໝາເຮົາແລ້ວ. ມາຢູ່ລະເດືອນສອງເດືອນລະ ບໍ່ເມືອເລີຍ ເກືອເຂົ້າມັນ. ຍັງບໍ່ເມືອເລີຍ ສອງເດືອນຈະໄດ້ເກືອເຂົ້າມັນ ອີ່ຕົນມັນ. ຄັນບໍ່ໃຫ້ກິນປານນັ້ນເນາະ. ໂອ້ຍ. ນັ່ງນອນຢູ່ນີ້ບໍ່ໄປໃສ. ແລ້ວບໍ່ກັດໝູ່ອີກໃດ. ບໍ່ກັດບໍ່? ບໍ່ກັດ ນັ່ງເບິ່ງໝູ່ກິນເຂົ້າແລ້ວ ລືມ ໝູ່ກິນເບິດແລ້ວກໍຢ່າ. ຢ່າລືມເຈົ້າຂອງແລ້ວເນາະ. ເກືອເຂົ້ານີ້ບໍ່ໜີເລີຍ ບໍ່ຈັກມາໄດ້ ບໍ່ຈັກ. ກະເບິ່ງໄປພີ່ນ້ອງເອີຍເນາະ ແຕ່ວ່າໃນເລື່ອງ ຄືບໍ່ຈິດວ່າແຫຼະ ງົບທາຊົງທາສີ ປະຕຸງປະຕູ ແລ້ວກະປະເພດພວກສີອົງສີແອວນີ້ກະ ໂຕນີ້ກະຍັງເດີເນາະ. ກະພຸ້ນແຫຼະ ດຽວຖ້າມີງົບອີກເທື່ອ ກະເຮົາຈັ່ງວ່າກັນອີກເທື່ອເນາະ ວ່າຊິເປັນຈັ່ງໃດ. ຖ້າໂຕນີ້ລະອຽດກ່ອນ. ແຕ່ວ່າອັນນີ້ຄືສີເນາະ ສີ ອັນນີ້ເຮົາຍັງຊິທາຢູ່ບໍ່ນີ້? ທາ. ທາຄືກັນບໍ່? ໂດຍ. ຈະເອົາສີຫຍັງກ່ອນໂຕນີ້ ໃນຄວາມຄິດກໍວ່ານະ? ເອົາສີຕາມ ເອົາສີຕັດ. ສີຕັດບໍ່? ເອົາສີຕັດແອວ. ຕັດແອວ. ຕັດແອວຕິ. ສີຕັດແອວ ເປັນສີຫຍັງກໍເອົາສີນັ້ນແຫຼະ ຊາເຊົາ. ຄຳສີຕັດແອວເປັນຈັ່ງໃດກໍເອົາຕົວນັ້ນແຫຼະຕິ. ແມ່ນ. ຕົກແຕ່ງເບິ່ງ ເວົ້າບໍ່ຊ່າງເຖິງທີ່ຫາເງິນຫາຄຳໄດ້ ບັດເຮົາຊື້ມາທາເນາະ ຊື້ມາທາ. ຕົວນີ້ເປັນຖັງນ້ອຍບໍ່? ຕ້ອງເປັນຖັງນ້ອຍບໍ່? ນ້ອງຊື້ມາຕອນນັ້ນເປັນຖັງນ້ອຍບໍ່? ຖັງນ້ອຍ. ຖັງນ້ອຍເນາະ. ຖັງເທົ່າໃດກໍ? ມັນກະອີງຕາມເລີຍ. ອີງຕາມບໍ່? ອີງຕາມລຸ້ນມັນຄືກັນອີກ. ຕາມລຸ້ນບໍ່? ແມ່ນ. ຖັງນ້ອຍເຜີໆມັນຈະແພງກວ່າຖັງໃຫຍ່. ໂຕແພງ. ບາງເທື່ອແພງກວ່າອີກຕິ. ໂດຍ. ຄັນເອົາແບບສີທຳມະດາກະຊິບໍ່ປານໃດ. ຄັນຂອງແທ້ແນ່ນອນກໍ ໂອ້ຍ. ເອົາ ຄືຂອງນ້ອງໂລດເດ້ນີ້ ເອົາຄືຂອງນ້ອງໂລດ. ເດ້ ຖັງລ້ານສອງ. ລ້ານສອງເລີຍເນາະ. ແມ່ນ. ຖັງນ້ອຍ. ມັນກໍ ໂຕເຂົາເພິ່ນປະສົມໃຫ້ເດ້. ອັນນັ້ນເຂົາເຈົ້າປະສົມມາເລີຍເນາະ. ປະສົມໃຫ້ເລີຍ ເຮົາມັກສີໃດແລ້ວເຂົາເພິ່ນປະສົມໃຫ້. ໂອ້ ລ້ານປາຍ. ຈັກເທົ່າໃດວະ ເຮົາຊື້ 500 ບໍ່? ຕົກຢູ່ 2000 ບາດ. ປະມານ 400 500 ນີ້ແຫຼະ. ບໍ່ໄດ້ເດ້ ດຽວນີ້ມັນຕົກຢູ່ 540,000. ຊື້ ຕອນຊື້ເຮົາມາຊື້ສີແດງເດ້ ໄປທາໃນກັບສີແພັກເດ້ 540,000. ມັນຂຶ້ນເນາະ ຂຶ້ນຢູ່ກັບຄຸນນະພາບແດ່ເນາະ. ຄັນເຮົາເອົາແບບວ່າຄຸນນະພາບດີໆແດ່ ກັບອີງຕາມຄວາມທົນທານເນາະ. ຄັນວ່າມັນ ອັນນ່າ ເຫິງ ມັນຫຼາຍປີ ມັນກໍຊິແພງໄປຕື່ມ. 540,000 ແຕ່ເກົ່າເຮົາຊື້ປະມານ 300,000 ປາຍ. ດຽວນີ້ບໍ່ໄດ້ແລ້ວ 300,000 ປາຍຄືເກົ່າ ຕົກ 500,000 ປາຍແລ້ວ. ນັບຕັ້ງແຕ່ນ້ຳມັນລົດ ນ້ຳມັນອີ່ຫຍັງກໍແພງເບິດ. ແພງໄດ໋ ແພງນີ້ ຫາກລົງແລ້ວໄດ໋ ລົງແລ້ວ ລົງແລ້ວ ຄ່ານ້ຳມັນລົດດຽວນີ້. ຕອນນ້ຳມັນກາຊວນຄືເທົ່າໃດກໍ 40 ປາຍ. ແມ່ນໆໆ ປະມານນັ້ນ. ຈັກເປັນແນວໃດນ້ຳມັນຊ່ວງນີ້ເນາະ ແບບບໍ່ຄືເກົ່າເດ້. ບໍ່ຄື ແພງ ເບິດໄວ. ເບິດໄວບໍ່? ເບິດໄວເດ້. ໂອ້ ແມ່ນມັນໄດ້ໜ້ອຍບໍ່? ແມ່ນມັນໄດ້ໜ້ອຍບໍ່ເນາະ? ລົງລາວໃສ່ ເຮົາຄິດວ່າເປັນນຳຄຸນນະພາບນ້ຳມັນ ມັນຈາງໆ. ຈາງໆຕິ. ມັນບໍ່ເຂັ້ມຄືເກົ່າເດ້. ເພິ່ນໃສ່ລົດຈັກ ເພິ່ນແຕ່ເກົ່າບໍ່ເຄີຍໃສ່ຮອດແສນ. 60 ເພິ່ນດຶກກໍເຕັມຖັງພຸ້ນ ເຂົາໃສ່ເປັນ 150,000 ນະ. ເຕັມຖັງ. ຄັນລົດຈັກນີ້ເນາະ. ລົດຈັກ ລົດຈັກນີ້ 150,000. ຄັນນ້ຳມັນຂອງທາງອາລີກໍ 170,000 180,000 ພຸ້ນແຫຼະ. ພຸ້ນເດ້ ດຽວນີ້ເນາະ ພຸ້ນ ແພງໆ. 30,000 ນີ້ໄປໃສບໍ່ໄດ້ ນ້ຳມັນລົດ. ເຄີຍໃສ່ເຕັມຖັງ 60 70 ສູງສຸດ. ປະມານນັ້ນແຫຼະແຕ່ເກົ່າ. ບາດນີ້ເຕັມຖັງໂອ້ຍ 150,000 ເຢີ. ພຸ້ນແຫຼະ ມີແຕ່ດຽວມື້ໜ້າ ຄັນຜ່ານມາທາງນີ້ ດຽວຊິໄປມາອັບເດດເບິ່ງເດີເນາະ. ພານ້ອງຊາຍຫຼ້າໄປເບິ່ງບ່ອນເຈົ້າກໍ່ ອັນນ່າ ເສົາໂຊເນາະ. ໂດຍ ເສົາໂຊຂອງທາງເຮືອນນ້ອງຊາຍຫຼ້າເພິ່ນ ພີ່ນ້ອງເອີຍ. ຢູ່ກັນນີ້ກໍໄດ້ ຫາກອອກມາແຕ່ວັດ. ຫາກອອກມາແຕ່ວັດເນາະ. ເຮືອນນ້ອງຊາຍຫຼ້າເພິ່ນ ພີ່ນ້ອງເອີຍ ສວຍງາມແລ້ວ. ໂອ້ ຄັນໄດ້ກໍ່ເສີມໂຕນີ້ມັນກໍງາມແລ້ວນີ້ເນາະ. ໂຕະໂຕນີ້ປະຊີ້ບໍ່ນີ້? ມັນຄືວ່າເລະແທ້ຊະເນາະ. ແຕ່ມັນກໍວິດ. ຈະວິດບໍ່? ຊ່ວງບ່າຍໆມາມັນກໍນັ້ນເນາະ ແມ່ນບໍ່? ອ້າວ ບໍ່ຊົງ ສະບາຍດີບໍ່ຊົງ? ສະບາຍດີ ສະບາຍດີ ສະບາຍດີ. ເພິ່ນວ່າງແລ້ວດຽວນີ້ເນາະ. ດຽວເຮົາກໍຍັງຊິໂບກຢູ່ເດ້. ໂດຍ ວ່າຊິກໍ່ ກໍ່ຂຶ້ນສູງ ຄຸງເລີຍ. ບາດນີ້ເຮົາ ຈັບຫຼ່ຽມ ເຮົາຈັບຫຼ່ຽມ ເຮົາໂບກຮຽບຮ້ອຍແລ້ວ ເຮົາຊິແຕ່ງບາດນີ້ເນາະ ແມ່ນບໍ່? ແຕ່ງ. ເຮົາຊິແຕ່ງເຮັດແບບນັ້ນເຮັດແບບນີ້ເອົາເນາະ ບາດນີ້ເນາະ. ເພາະບລັອກກໍຊື້ມາເບິດແລ້ວເດ້. 200 ກ້ອນບລັອກ. ມີທໍ່ນີ້ລະຫວາບາດນີ້ ມີທໍ່ແຕ່ເສົາດຽວນີ້ລະຫວາ. ເຂົາວ່າຊິແຕ່ງເບິດ ເຂົາຟັງເບິ່ງ. ແຕ່ງເບິດນີ້ ເບິດທຸກເສົານີ້. ອໍ ເບິດ ທາງນັ້ນວ່າຊິຈັບຫຼ່ຽມເອົາຊັ້ນກໍໄດ້. ອໍ ຈັບຫຼ່ຽມເອົາເນາະ. ຈັບຫຼ່ຽມ ແຕ່ງແຕ່ໂຕນີ້. ການຈັບຫຼ່ຽມເສົາ ກະຫັ້ນຊິຈັບຫຼ່ຽມເສົາ ພີ່ນ້ອງເອີຍ. ບາດນີ້ອັນນີ້ຊິແຕ່ງແຕ່ໂຕນີ້ແຫຼະເນາະ. ໂດຍ. ເສົາແຕ່ງນີ້ມັນກໍອີກແບບໜຶ່ງຢູ່ໄດ໋ນີ້ເນາະ ຄືຢູ່ໄດ໋ ພີ່ນ້ອງເອີຍເນາະ. ຄັນໄດ້ແຕ່ງກໍງາມໄດ໋ເນາະ. ໂດຍ. ຄັນໄດ້ແຕ່ງກໍງາມຢູ່ ພີ່ນ້ອງເອີຍເນາະ. ເຂົ້າທ່າ ເຂົ້າທ່າ. ທາງພໍ່ເພິ່ນວ່າຊິແຕ່ງແນວໃດ ທັນໄດ້ເບິ່ງແບບ ດຽວເຂົາຫາເບິ່ງຕາມ. ຊິເອົາແບບໃດຕິ? ໂດຍ. ພໍແລ້ວກ່ອນ. ເອົາແລ້ວຊັ້ນ ພີ່ນ້ອງເອີຍເນາະ. ຖືວ່າໃນເລື່ອງບ້ານນ້ອງໄຊລານີ້ກະມີແຕ່ເສີມແຕ່ງເລັກໆນ້ອຍໆ ບາດນີ້ເນາະ. ໂດຍ. ເພາະວ່າງານຫຼັກໆເລີຍນີ້ຄືສຳເລັດແລ້ວເນາະ. ໂດຍ. ສຳເລັດ ມີແຕ່ຈັບດຸງຈັບຫຼ່ຽມ ແລ້ວກະ ເທນີ້ກໍແລ້ວແລ້ວເດ້. ອັນນີ້ບໍ່? ເຮັດໃໝ່ບໍ່ອັນນີ້? ໂດຍ. ເຮັດໃໝ່ແລ້ວອັນນີ້ເນາະ. ອ້ອມເບິດແລ້ວ ອ້ອມເບິດແລ້ວອັນນີ້ ພີ່ນ້ອງເອີຍ. ໂອ້ ເອົາ ດີແລ້ວ ດີແລ້ວ ໂອເຄຢູ່ ພີ່ນ້ອງເອີຍ. ອັນນີ້ຈະເປັນໂຊນເຮົານັ່ງໃນນີ້ເນາະ. ໂດຍ. ໂຊນເຮົານັ່ງ ໂຊນເຮົາແຖວໂລ່ງໆ ແຖວນີ້ຄືຢູ່ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ. ອະນາໄມເຮືອນ ອັນນີ້ອະນາໄມຈ້ະ. ຄົນບໍ່ໄດ້ຢູ່ເຮືອນເນາະ ໄປວຽກຕະຫຼອດ. ຫຼັງສົງການແລ້ວ ເພື່ອນມັນຮົກແລ້ວ. ຫຼິ້ນຢູ່ໃສຊະປີນີ້? ຫຼິ້ນ ບໍ່ໄດ້ໄປໃສ. ບໍ່ໄດ້ໄປທາງໃດບໍ່? ເຮືອນເຈົ້າຂອງ. ເຮືອນພຸ້ນເນາະ ເຮືອນນອກພຸ້ນບໍ່? ໂດຍ. ອໍ ເອົາແລ້ວ ພີ່ນ້ອງເອີຍ ເບິດແລ້ວ ບາດນີ້ກໍໄດ້ ເບິດວຽກແລ້ວ ໃນເລື່ອງເບິດງານແລ້ວຫັ້ນນະ ເບິດງານບຸນຫັ້ນນະ ພີ່ນ້ອງເອີຍເນາະ ເບິດແລ້ວ. ມີແຕ່ຕຽມຕົວເຮັດວຽກເຮັດງານ ແລ້ວກະ ຕຽມຕົວລົງໄຮ່ລົງນາບັດນີ້ເນາະ. ໂດຍ ເຂົ້າສູ່ວຽກສູ່ງານເຮົາ ເຂົ້າສູ່ວຽກສູ່ງານ ປະເພດພວກງານປະຈຳປີແຖວບ້ານໆເຮົານີ້ມັນເບິດແລ້ວ ບັດນີ້ກໍໄດ້ຖືກ ໂດຍ ຊ່ວງຍາມຟ້າຍາມຝົນເຂົ້າມາແລ້ວກໍວຽກໄຮ່ວຽກນາແລ້ວ ບັດນີ້ກໍໄດ້ ພີ່ນ້ອງເອີຍ. ດີຄືກັນເນາະ ມັນຍັງບໍ່ມີເງິນຫຼິ້ນຢູ່ ພີ່ນ້ອງເອີຍ. ເອົາ ຄືຊິປະມານນີ້ເດີນ້ອງເດີເນາະ. ມື້ອື່ນຄັນວ່າອ້າຍໄດ້ມາ ດຽວຊິມາອັບເດດເບິ່ງ ຄັນວ່າໄດ້ທາກໍໄດ້ ພໍດີໄດ້ລະ ທາແບບໃດ ມັນບໍ່ພໍແບບໃດກໍເຮົາກໍຈັ່ງວ່າກັນອີກເທື່ອ. ໂດຍ ທາຄັກໆ ຄືເວົ້າແນ່ແລ້ວ ສີເຮົາກໍເອົາມາເພີ່ມແລ້ວ. ໂດຍ ເຫັນບໍ່? ອັນນີ້ຄືເຕັມແລ້ວນີ້ເນາະ. ໂດຍ ແບບຄັກແນ່ແລ້ວນີ້ເນາະ. ມັນກໍອີກແບບໜຶ່ງບໍ່ໄດ້ພີ່ນ້ອງເອີຍ ຄັນວ່າມັນສີມັນພໍ ສີມັນຄັກນະ ມັນກໍຄືວ່າເບິ່ງກໍຄືວ່ານຽນຫູນຽນຕາແບບໜຶ່ງຫັ້ນນະເນາະ. ໂດຍ ມັນກໍງາມໂລດໄດ໋. ຄືເຮືອນນ້ອງສວຍທອງນີ້ ຄັນວ່າມີສີທາປະຕູນີ້ ມັນກໍງາມຄືເຂົາອີກ. ໂດຍ ມັນຕ່າງກັນໂລດຫັ້ນນະພີ່ນ້ອງເອີຍ. ໄປຊະເດີນ້ອງເດີເນາະ ມື້ໜ້າມື້ໃນຊິມາຢ້ຽມມາຢາມເດີເນາະ. ນ້ອງສວຍທອງກຳລັງໄປວຽກເນາະ. ໂອເຄ ສະບາຍດີ ສະບາຍດີ. ໄປຊະພີ່ນ້ອງ ໄປນັ່ງຄຸຍກັນຢູ່ຫັ້ນກ່ອນໄປເນາະ. ຄຸຍກັນຫຼັງໄມກ່ອນພີ່ນ້ອງເນາະ ເລັກໆນ້ອຍໆ ຍັງບໍ່ທັນໄດ້ວ່າ ເພາະວ່າຍັງບໍ່ໄດ້ ອັນນ່າ ຄຸຍເລື່ອງຂອງທາງຊ່າງແກ້ວໃນເລື່ອງວຽກຫັ້ນນະພີ່ນ້ອງເນາະ. ດຽວບໍ່ຈິດຄຸຍກັນກ່ອນວ່າຊິເຮັດຈັ່ງໃດດີ. ໄປຊະພີ່ນ້ອງເນາະ ຄລິບນີ້ກໍໄດ້ຂໍຂອບບຸນຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ ທີ່ໃຫ້ທາງລູກເອງເປັນສະພານບຸນໃຫ້. ຕອນນີ້ກໍຊື້ຊຸງຊື້ສີມາຝາກມາຕ້ອນຂອງທາງນ້ອງສວຍທອງແລ້ວ. ມີແຕ່ວ່າຂໍໃຫ້ແມ່ເດີແມ່ເດີ ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການແມ່ເອີຍ. ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີແມ່ເດີ. ລ່ຳລວຍ ລ່ຳລວຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງພີ່ນ້ອງເອີຍ.